ມາ ຫອບກ່ອນນອນ. ມາຕໍ່ທີ່ຄອມເມັນເນາະ. ຊ່ວງນີ້ມັນຄອມເມັນດຸດັນໜ້ອຍໜຶ່ງ ກໍຕ້ອງມາດຸດັນໜ້ອຍໜຶ່ງເນາະ. ເພິ່ນວ່າ ຈາກເອື້ອຍຜູ້ທີ່ເພິ່ນວ່າ ສ່ວນໂຕຂ້ອຍຄິດວ່າເຈົ້າກັບພະເອກເໝາະສົມກັນທີ່ສຸດແລ້ວ. ສັງຄົມຍິນດີນຳກັບການແຕ່ງງານປີທີ່ແລ້ວນີ້. ສວຍຫຼໍ່ໃຈດີກວ່ານີ້ບໍ່ມີອີກແລ້ວ. ຢ່າຖິ້ມຢ່າປະກັນຖອນ. ຂໍຖາມຈາກໃຈແດ່ ຊຸມເຈົ້ານີ້ບໍ່ເມື່ອຍເລີຍບໍ່ ກັບຊີວິດ? ບໍ່ຈັກລູກເຕົ້າ ບໍ່ຈັກວຽກງານ ບໍ່ຈັກເຮັດເຄື່ອງຂາຍ. ມັນລົ້ນຕີນລົ້ນມື ຈົນບໍ່ມີເວລາໄປຫຼິ້ນທາງໃດດົນໆ ເພິ່ນວ່າ. ໄປທາງໃດດົນໆບໍ່ໄດ້ ເພາະວຽກຫຼາຍແມ່ນບໍ່? ແມ່ນ. ຜົວສີ່ ຜົວຫ້າ ຜົວຫົກ ເມຍສີ່ ເມຍຫ້າ ເມຍຫົກ ກໍຄືກັນໝົດ. ສືບຕໍ່ດີກັນສະທ້ອນ ພະເອກມາງໍ້ແດ່ ເພິ່ນວ່າ. ຫຼືວ່າເອົາງ່າຍປະງ່າຍປານນັ້ນພຸ້ນຕິ ເພິ່ນວ່າ. ຍາມພັກວຽກກໍບິນມາຫາເມຍແດ່ເດີ ພະເອກເອີ ວ່າຊັ້ນ. ໂອເຄ ຕ້ອງຂອບໃຈຫຼາຍໆເນາະ. ອັນນີ້ຖ້າມັນຊິວ່າມາຂໍ້ນີ້ເນາະ ເພິ່ນວ່າ ບໍ່ເມື່ອຍເດ້ບໍ່ກັບຊີວິດນັ້ນນະ ເພິ່ນວ່າ ບໍ່ຈັກວຽກ ບໍ່ຈັກລູກຈັກເຕົ້າ. ອັນນີ້ກໍໂຄດເມື່ອຍເລີຍພີ່ນ້ອງ. ອັນຄວາມເມື່ອຍຫັ້ນນີ້ແຫຼະ ກໍເລີຍບໍ່ຢາກເອົາເລື່ອງນີ້ມາປົນເຊີ ໃຫ້ມັນມາຮົກສະໝອງຕື່ມ ກໍເລີຍຊິປ່ອຍວາງ ອັນຄວາມໝາຍມັນນັ້ນເນາະ. ກໍຍ້ອນວ່າເຮົາ ມັນເມື່ອຍໂພດເກີນໄປລະ. ເຮົາຂໍຮັບແຕ່ເລື່ອງລູກກັບເລື່ອງວຽກເຮົາ ເລື່ອງຫາເງິນກໍເທົ່ານັ້ນ. ສ່ວນວ່າເລື່ອງອັນອື່ນທີ່ວ່າມັນຜູ້ເຍີແລ້ວຫັ້ນນີ້ ຊິມາແບບເວົ້າກັນຍາກຫັ້ນ ມັນກໍເລີຍຢ່າປ່ອຍຊະ. ຄັນເວົ້າບໍ່ຮູ້ເລື່ອງ ເວົ້າບໍ່ເຂົ້າໃຈ ເວົ້າຫຼາຍເທື່ອແລ້ວ ເຂົາເອີ້ນວ່າຜູ້ຈ້າ ໃນໄທຊຳເໜືອວ່າເນາະ. ເວົ້າຫຼາຍແລ້ວເປັນຜູ້ຈ້າ ອັນໄທເຮືອນຂ້ອຍວ່ານະ ກໍເລີຍແບບວ່າຢ່າຊີ້ນະ. ແຕ່ວ່າ ຄືວ່າຫັ້ນແຫຼະເນາະ ເອົາກີ່ຄົນກໍຄືກັນໝົດເນາະ ຜົວສີ່ເມຍຫ້າ ເມຍສີ່ເມຍຫົກ ກໍຄືກັນໝົດ. ແມ່ນລະ ມັນກໍຄ້າຍໆຄືກັນໝົດຫັ້ນແຫຼະເນາະ ຄືບໍ່ອົດທົນເດ້. ບໍ່ໄດ້ອີ່ຫຼີ. ຖ້າວ່າເຈົ້າຊິຢູ່ນຳຂ້ອຍນະ ເຈົ້າຕ້ອງຢຸດ. ສຳລັບສາວແຍງວ່າຄິດແນວນັ້ນເນາະ ເຈົ້າຕ້ອງຢຸດເທົ່ານັ້ນ. ຖ້າເຈົ້າບໍ່ຢຸດ ຂ້ອຍກໍໃຫ້ເຈົ້າໄປຕໍ່ໂລດ ໄປໃນທາງຂອງເຈົ້າໂລດ ໃຫ້ເຈົ້າໄປໃນສຸດເຈີສຸດຢຽດເສັ້ນປາຍທາງເຈົ້າໂລດ. ສຳລັບຂ້ອຍມັນ ຂ້ອຍຢຸດໂລດເດ້ ຂ້ອຍຢຸດແລ້ວຊີ້ນະ. ຂ້ອຍຢາກຢູ່ເຮືອນ ຂ້ອຍຢາກຢູ່ນຳລູກ ຢູ່ນຳຜົວ ຢາກສ້າງຢາກສາ ຢາກມີເຮືອນຄືເຂົາ ຢາກໄປທ່ຽວ ຢາກມີຢູ່ມີກິນນຳເຂົາ ອີ່ຫຍັງປະມານນີ້. ຄວາມຄິດໃນສະໝອງຂອງຂ້ອຍມັນມີແຕ່ທໍ່ນັ້ນ. ຄັນວ່າເຈົ້າຈະເອົາເລື່ອງອື່ນມາວຸ່ນວາຍສະໝອງນະແລ້ວ ມັນແຮ່ງຊິເມື່ອຍເຮີ ໃນການເຮົາເຮັດ ຫາຢູ່ຫາກິນ ມັນເມື່ອຍ ມັນບໍ່ມີພະລັງ ມັນບໍ່ມີແຮງ ມັນອ່ອນລ້າ ມັນມີເລື່ອງມາແຊກຊ້ອນເຂົ້າມາໃນສະໝອງເຮົາ ມັນເຮັດໃຫ້ເຮົາທໍ້ຕື່ມ ບໍ່ມີແຮງ. ຊຸມື້ນີ້ມີແຮງເທົ່າໃດກໍເອົາສຸມມາເຊີເຮັດວຽກໝົດລະ ບໍ່ມີເວລາຈະໄປ ຈະມາຄິດ ຊິມານອນບໍ່ຫຼັບຫຍັງນີ້ ບໍ່ເອົາ ຕັດໄປຊະເລີຍຈັ່ງຊີ້ນະ. ກໍຄວາມເມື່ອຍຫັ້ນແຫຼະຈັ່ງຕັດຫັ້ນນະ. ຫັ້ນແຫຼະ ຄັນວ່າບໍ່ຮູ້ເລື່ອງແລ້ວກໍຕັດຊີ້ນະ. ຕ້ອງຂອບໃຈຫຼາຍໆເນາະ ກໍຮູ້ຢູ່ວ່າທຸກຄົນນີ້ກໍເປັນຫ່ວງ ແລ້ວກໍສົ່ງໃຫ້ກຳລັງໃຈສາວແຍງທຸກມື້ທຸກມື້. ອັນນີ້ຕ້ອງຂອບໃຈຫຼາຍໆເດີ ແລ້ວກໍຕ້ອງຂອບໃຈນຳຄົນທີ່ວ່າສົມນ້ຳໜ້ານຳ. ຕໍ່ມາເພິ່ນວ່າ ສາວແຍງເວົ້າຖືກແລ້ວ ຂອບໃຈເລີ ເພິ່ນວ່າ good job sis ເພິ່ນວ່າ ເບິ່ງຄືຊິເປັນຄົນດີເນາະ ຂ້ອຍເຊຍແທ້ເຊຍວ່າ ເປັນຄົນເຂົ້າໃຈສາວແຍງເດີ ສຸດທ້າຍເປັນແນວນີ້ ໂອ້ຍເນາະ. ແມ່ນລະ ໂອ້ຍເນາະ ສາວແຍງກໍໂອ້ຍອີ່ດູນຳແດ່ນຳແທ້ ໂອ້ຍນີ້. ແປັບໜຶ່ງ ແປັບໜຶ່ງ ຫາຍໄປເກີນໝົດລະ. ໂອ້ ນີ້ກະແບັດເຕີຣີກໍບໍ່ມີ. ເພິ່ນວ່າ ໂອ້ຍ ອີ່ຕົນເດເນາະ ຂອບໃຈເດີ ເພິ່ນວ່າ ເປັນກຳລັງໃຈໃຫ້ນະຈ້າ ຂອບຄຸນຄ່ະ ເພິ່ນວ່າ. ຕໍ່ມາເພິ່ນວ່າ ມີເມຍແລ້ວແຖມຍັງເປັນຄົນ ມີເມຍງາມແລ້ວ ແຖມຍັງເປັນຄົນຂອງສັງຄົມ ພະເອກກໍໜ້າຈະເຂົ້າໃຈ ແລະ ໃຫ້ກຳລັງໃຈຜູ້ເປັນເມຍເດີ ເພິ່ນວ່າ. ຂອບໃຈຫຼາຍໆເດີແມ່ເດີ ສູ້ໆ ນາງເອົາທີ່ສະບາຍໃຈ thank you. ຕໍ່ມາເພິ່ນວ່າ ເວົ້າຖືກແລ້ວ ໃຫ້ເວລາເພິ່ນກ່ອນເດີ ເພິ່ນວ່າ ໃຫ້ເຕັມທີ່ ສາວແຍງໃຫ້ເວລາເຕັມທີ່ ໃຫ້ເປັນປີພຸ້ນນະ. ຕໍ່ມາເພິ່ນວ່າ ໃຫ້ເວລາເປັນເຄື່ອງພິສູດເອງເດີ. ແມ່ນແນ່ນອນ ມີແຕ່ເວລາເທົ່ານັ້ນທີ່ຊິພິສູດໄດ້ເນາະ. ໂຕເອງກໍ ໂຕເຈົ້າຂອງເອງກໍຍັງພິສູດເຈົ້າຂອງເອງບໍ່ໄດ້ ມີແຕ່ເວລາເທົ່ານັ້ນ ແລ້ວມັນຫາກຈະປາກົດອອກມາເອງແຫຼະ. ເພິ່ນວ່າ ໂອ້ ເປັນສາວພອນບ່າວແມັກແລ້ວ. ແມ່ນ ໃກ້ແລ້ວ ໃກ້ແລ້ວ ຈັກໜ້ອຍກໍດີ ຈັກໜ້ອຍກໍດີ ຈັກໜ້ອຍກໍຜິດ ຈັກໜ້ອຍກໍຊິປະ ຈັກໜ້ອຍກໍຊິເອົາ. ແມ່ນ ກຽມແລ້ວນີ້ນະ ໃກ້ຊິເປັນລະ. ເພິ່ນວ່າ ສູ້ໆເດີນ້ອງ ເປັນກຳລັງໃຈໃຫ້ທັງສອງເດີ. ຂອບໃຈຫຼາຍໆເອື້ອຍເນາະ. ເພິ່ນວ່າ take time to understand ເພິ່ນວ່າ what it is is not big ເພິ່ນວ່າ is he open his ອັນນີ້ແມ່ນວ່າ unheard ເນາະ. ສັນຍັງເກັ່ງພາສາອັງກິດເດີພີ່ນ້ອງເດີ ບໍ່ຕ້ອງດຣາມາ. ເພິ່ນວ່າ that is good and bad ເພິ່ນວ່າເນາະ. ມັນກໍມີທັງດີທັງບໍ່ດີ ອີ່ຫຍັງປະມານນີ້ ມັນກໍບໍ່ແມ່ນເລື່ອງເຍີອີ່ຫຍັງ. ສັນຍັງອ່ານເຂົ້າໃຈ ແຕ່ວ່າສັນຍັງອ່ານບໍ່ຖືກຊື່ໆ. ພໍເຂົ້າໃຈຢູ່ ແຕ່ອ່ານບໍ່ຖືກ ສັນຍັງອອກສຽງບໍ່ຖືກຊື່ໆ ຮຽນກາຍຫັ້ນນະ. ແມ່ນຄວາມເຈົ້າ ແລ້ວມັນກໍບໍ່ແມ່ນເລື່ອງເຍີສຳລັບຄົນທີ່ວ່າເປີດເຈີໜ້ອຍໜຶ່ງ ມັນບໍ່ແມ່ນເລື່ອງເຍີຄືເຈົ້າວ່າຫັ້ນແຫຼະ. ມັນກໍຄຶດໄປທາງດີກໍດີ ຄຶດໄປທາງບໍ່ດີກໍບໍ່ດີ ກໍແລ້ວແຕ່ເຮົາຈະຄຶດ. ເຮົາຕ້ອງເປີດເຈີໜ້ອຍໜຶ່ງ ແລ້ວເຮົາເຈົ້າກໍຈະເຫັນຄວາມຈິງນັ້ນເອງເນາະ. ເຮົາຕ້ອງແຍກແຍະໜ້ອຍໜຶ່ງ. ຂອບໃຈຫຼາຍໆ thank you ເດີ ເພິ່ນວ່າ. ເວົ້າຖືກທີ່ສຸດເລີຍ ສາວຍຽງ. ເຮົາເປັນຄົນຄ້າຂາຍ ແລ້ວເຮົາເປັນຄົນທີ່ຫຼິ້ນໂຊຊຽວ ຈະໄປໃສມາໃສ ຄວາມຄອມເມັນແບບລົບໆ ຈະຖືແບບຄຳເວົ້າຄອມເມັນລົບໆໄດ້ດອກ. ໂຕໃດຜ່ານໄດ້ກໍຜ່ານໄປ ເປັນກຳລັງໃຈໃຫ້ເດີ ສູ້ໆເດີ. ຂອບໃຈເດີເອື້ອຍເດີ. ຕໍ່ມາເພິ່ນວ່າ ເອື້ອຍຊົມເຊຍເດີ ເຮັດໃຫ້ນ້ອງເຂັ້ມແຂງເດີ ເປັນກຳລັງໃຈໃຫ້ເດີ ຂອບໃຈຫຼາຍໆ ເພິ່ນວ່າ. ຕໍ່ມາ ອັນນີ້ເພິ່ນວ່າ ເຊົາຄຽດໄດ້ແລ້ວ ຈັ່ງໃດກໍຜົວເມຍກັນ. ໂດຍ ກຳລັງພິຈາລະນາຢູ່ ລອງເບິ່ງຕົວຈິງເນາະ. ຕໍ່ມາເພິ່ນວ່າ ເວົ້າຖືກແລ້ວສາວແຍງ ເພິ່ນວ່າ ສູ້ໆເດີ ມື້ໜຶ່ງຕ້ອງເປັນຂອງເຮົາ. Yes. ຕໍ່ມາເພິ່ນວ່າ ຕອນມາທຳອິດກໍຮູ້ແລ້ວເດ້ ວ່າແລ້ວຊິມາຕິຕອນນີ້ກໍບໍ່ເປັນຕິ. ແມ່ນຄວາມ ອັນນີ້ໃຫ້ຄະແນນ 10 ເລີຍ. ກໍຮູ້ໆຢູ່ແລ້ວເນາະ ເຮົາກໍເປັນຄົນແບບນີ້ຢູ່ແລ້ວຊີ້ນະ. ແມ່ນຄວາມເຈົ້າ ເພາະວ່າຍ້ອນຄົນຢູ່ລະບ່ອນຕິ ກໍມີຈັ່ງເປັນແນວນີ້. ແມ່ນ ມີສ່ວນ ຍ້ອນມີຄົນຢູ່ຄົນລະບ່ອນແດ່ ມັນກະມີອຸປະສັກແດ່. ມີເທື່ອກໍມີອຸປະສັກ ຢາກມາຫາກັນກໍມາບໍ່ໄດ້ ເລື່ອງຄວາມຄິດຮອດຄິດເຖິງ ມີເທື່ອກໍເຈີນ້ອຍແນວນັ້ນແນວນີ້ກໍມີ. ມັນຫາກມີແນວມັນພີ່ນ້ອງ ແຕ່ກໍຂຶ້ນກັບເຈີເຮົາ ເຮົາຕ້ອງມີຫຼັກໝັ້ນ ຢັບຢັ້ງຊັ່ງເຈີ. ຄົນເຮົາຄັນມີຫຼັກໝັ້ນແລ້ວ ບໍ່ມີອີ່ຫຍັງຊິມາມີບັນຫາໄດ້ເດັດຂາດ ຂຶ້ນກັບເຈີໂຕເອງເນາະ. ຄົນເຮົາຢູ່ຄົນດຽວມັນກໍບໍ່ໄດ້ມີບັນຫາເລີຍ. ຕ່າງແຕ່ວ່າເຮົາຕ້ອງຍຶດໝັ້ນໃນໂຕເອງ. ເພິ່ນວ່າ ເປັນກຳລັງໃຈໃຫ້ເດີ ຂອບໃຈຫຼາຍໆ. ເພິ່ນວ່າ ສາວແຍງ ອັນອື່ນໃຊ້ຊີວິດປົກກະຕິ ຕ່າງແຕ່ວ່າບໍ່ເອົາຜົວລົງເຟສແລ້ວກະແລ້ວ ຜົວເອື້ອຍກໍບໍ່ມັກລົງເຟສຄືດຽວ ຜົວນ້ອງກໍຄືກັນ ເພິ່ນວ່າຊີ້ເນາະ. ແມ່ນ ບາງເທື່ອຄັນເຂົາບໍ່ມັກຊື່ໆນະ ເຮົາກໍບໍ່ລົງແລ້ວກະແລ້ວ ອັນນີ້ເນາະ. ແຕ່ມັນບໍ່ແມ່ນແຕ່ຖ້າບໍ່ມັກຫັ້ນຕິ ຕິນັ້ນຕິນີ້ ອີ່ຫຍັງປະມານນີ້ໄປນະ ມັນເຮັດໃຫ້ແບບ ມັນມີຄວາມນ້ອຍຄວາມນີ້ ມັນຜິດຖຽງກັນປອກແປັກປອກແປັກຕະຫຼອດຊີ້ນີ້ ເຮົາກໍບໍ່ມັກຊີ້ນະ. ຈະປ່ອຍຄົນປ່ອຍ ຄັນຊິຖຽງກັນອັນນີ້ມັນບໍ່ໝົດຈັກເທື່ອ ມັນຊິຫຼາຍໄປເລື້ອຍໆ ຄອມເມັນມັນຊິມາຫຼາຍເລື້ອຍໆ ມັນແຮ່ງກວ້າງອອກ ຄົນຟອລໂລເຮົາມັນເພີ່ມຂຶ້ນ ເພີ່ມຂຶ້ນ ແລ້ວພື້ນທີ່ເຮົາມັນຂະຫຍາຍກວ້າງຂຶ້ນ ແລ້ວຄອມເມັນ ສາຍຕາຄົນ ຄວາມຄິດຄົນຫຼາຍໆຄົນມັນກໍຈະເພີ່ມເຂົ້າມາ ທັງດີແລ້ວກໍບໍ່ດີ ທັງດ້ານລົບແລ້ວກໍດ້ານບວກ. ສະນັ້ນເຮົາຕ້ອງຮັບມັນໃຫ້ໄດ້ ເຮົາປ່ອຍວາງໃຫ້ໄດ້ ແຄ່ນີ້ມັນກໍສະບາຍແລ້ວພີ່ນ້ອງ. ສະນັ້ນມັນເປັນແບບນັ້ນເດ້. ກະບໍ່ມັກແລ້ວກໍມີແຕ່ເລື່ອງໃຜເລື່ອງມັນແຫຼະບັດນີ້ນະ. ວ່າສາວແຍງເວົ້າຖືກຕ້ອງ ເປັນກຳລັງໃຈໃຫ້ເດີ ຂອບໃຈຫຼາຍໆ. ເພິ່ນວ່າ ແມ່ນຄວາມເຈົ້າເດີ ສາວແຍງສູ້ໆ ຂອບໃຈຫຼາຍໆເດີ. ເພິ່ນວ່າ ເຈົ້າສູ້ແລ້ວເນາະ ແລ້ວກໍນ້ອຍໃຈ. ແມ່ນ ໂອ້ ບໍ່ມີໃຜມັກດອກ. ເຈົ້າຊູ້ກໍເຈົ້າຊູ້ກັບອັນເມຍກັບເລີນີ້ກໍໂອເຄຢູ່ ເຂົາສູ້ໄປທົ່ວທີບທົ່ວແດນນີ້ກໍບໍ່ໄຫວນຳເດີພີ່ນ້ອງເດີ. ຕໍ່ມາເພິ່ນ ອົດທົນເດີ ຄູ່ຊີວິດມັນກໍຈະຍາກແດ່ ສູ້ໆເດີ ຂອບໃຈຫຼາຍໆເນາະ. ເພິ່ນວ່າ ສູ້ໆ ສາວແຍງ ເກັ່ງທຸກດ້ານຢູ່ແລ້ວ thank you. ຕໍ່ມາເພິ່ນວ່າ ສາວແຍງເກັ່ງຫຼາຍ ຂອບໃຈຫຼາຍໆ. ຕໍ່ມາ ແມ່ນຄວາມເນາະ ສາວແຍງ ແມ່ນຄວາມເຈົ້າໝົດທຸກຢ່າງ ຂອບໃຈ. ເພິ່ນວ່າ ເກັ່ງໆໆ ຂອບໃຈ. ຕໍ່ມາ ສູ້ໆເດີເອື້ອຍແຍງ ຂອບໃຈ. ສູ້ໆເດີເອື້ອຍແຍງ ຂອບໃຈ. ສູ້ໆ ຂອບໃຈ. ເພິ່ນກໍ ສູ້ໆ ຂອບໃຈ. ດີແລ້ວ ສາວແຍງ ຂອບໃຈ. ເພິ່ນວ່າ ແມ່ນຄວາມເຈົ້າ ຂອບໃຈ. ເພິ່ນວ່າ ຕິດຕາມມາຕະຫຼອດ ແຕ່ລະຄລິບ ມັນເໝາະກັບຄຳຕອບຂອງທຸກຄົນເລີຍ. ບໍ່ຄອມເມັນຫຼາຍຄຳ ເສຍເວລາໃຫ້ຫຼານແດ່. ມັກເຫັນການຕັດສິນໃຈຄົນສູ້ຊີວິດ ສູ້ຕໍ່ໄປເນາະ. ໂອເຄ ສູ້ໆ ຂອບໃຈເດີ. ຕໍ່ມາເພິ່ນວ່າ ຖືກຕ້ອງແລ້ວ ສາວແຍງ ຂອບໃຈ. ຕໍ່ມາເພິ່ນວ່າ ສູ້ໆເດີ ສູ້ໆ ໃຫ້ເວລາພະເອກແດ່ ເໝາະສົມກັນຢູ່ ຖ້າແຍກກັນຍິ່ງເຈັບທະວີຄູນ. ແມ່ນ ແຕ່ວ່າເຮົາກໍເບິ່ງສະພາບຕົວຈິງຫັ້ນເນາະ. ຄັນມັນເປັນໄປໄດ້ເຮົາກໍດີ ຄັນເປັນໄປບໍ່ໄດ້ເຮົາກໍຕ້ອງທຳ. ຕໍ່ມາເພິ່ນວ່າ You right sister. Okay, thank you so much. ເພິ່ນວ່າ ສູ້ໆເດີ ຂອບໃຈ. ເພິ່ນວ່າ ສະບາຍດີ ຂ້ອຍຂໍຊົມເຊີຍຄວາມເກັ່ງ ແລະ ຄວາມອົດທົນ ຄວາມສູ້ຊົນຂອງເຈົ້າ ແລະ ລູກ. ຂໍນັບຖືນ້ຳໃຈເຈົ້າ ເປັນແມ່ທີ່ເກັ່ງທີ່ສຸດເລີຍ. ຢາກມີແນວແລກປ່ຽນ ຖ້າເຈົ້າກັບມາຢູ່ລາວ ຂາຍເຄື່ອງອອນລາຍ ເປັນເຈົ້າຂອງແບຣນ ທຸລະກິດຄົງຈະເດີນໜ້າໄວທີ່ສຸດ. ແລະ ຜູ້ຕໍ່ມາກໍວ່າ ຂ້ອຍກໍວ່າຢູ່ເອື້ອຍ ຊົມເຊີຍລາວເກັ່ງ ຖ້າຢູ່ລາວນີ້ເປັນເຈົ້າຂອງທຸລະກິດໄປໄວແລ້ວຫັ້ນນະ. ຍາມຂ້ອຍເມື່ອຍໆ ຂ້ອຍກັບວຽກມາເຫັນຄລິບເອື້ອຍລາວແລ້ວກໍຫາຍເມື່ອຍ ມີແຮງສູ້ຕໍ່ທັນທີ. ໂອເຄ ອັນນີ້ຕ້ອງຂອບໃຈຫຼາຍໆເນາະ. ສາວຫຍັງກໍມີຄວາມຄິດຢູ່ ແຕ່ກໍບໍ່ເປັນເລີຍ. ສາວຫຍັງກໍລໍຖ້າຈັງຫວະໃຫ້ລູກນີ້ ເຂົາເພິ່ງພາອາໄສໂຕເອງໄດ້ ພໍເຂົາຢູ່ໄດ້ໄປເປັນ. ສາວຫຍັງຄ່ອຍກັບໄປເມືອງລາວ ເພາະວ່າຄວາມຫວັງສາວຫຍັງກໍຄືແບບເປົ້າໝາຍກໍຄືກັບບ້ານເຮົາຫັ້ນແຫຼະພີ່ນ້ອງ. ເປົ້າໝາຍຄືກັບບ້ານເຮົາ ເຖິງວ່າຈະໄດ້ເຮັດທຸລະກິດ ບໍ່ໄດ້ເຮັດທຸລະກິດນັ້ນ ກໍຈະເຮັດຄືເກົ່ານີ້ກໍໄດ້ເນາະ. ຂາຍເຄື່ອງມາລັອກຕອກແຕກ ຂາຍແນວຢູ່ແນວກິນໃຫ້ FC ຂາຍຂອງກິນຫວານໆໃຫ້ FC ຂາຍຂອງກິນຢູ່ເຮືອນ ແລ້ວກໍສົ່ງໃຫ້ພີ່ນ້ອງ FC ແບບນັ້ນ ສາວຫຍັງກໍພໍໃຈແລ້ວ. ຫຼືວ່າຢາກເຮັດບລັອກເຮັດແບຣນອີ່ຫຍັງກໍແບຣນອາຫານຂອງໂຕເອງຊີ້ກໍໄດ້ນະ. ອັນນີ້ກໍມີຄວາມຝັນອັນໜຶ່ງຂອງສາວຫຍັງ ກໍບໍ່ເປັນເລີຍ. ສາວຫຍັງກໍຂໍສ້າງພື້ນທີ່ຕັ້ງແຕ່ຕອນນີ້ ບັດກັບມາກໍອາດຈະໄດ້ມີພື້ນທີ່ທີ່ກວ້າງຂຶ້ນໜ້ອຍໜຶ່ງ ປະມານນັ້ນເນາະພີ່ນ້ອງເນາະ. Thank you ຫຼາຍໆເດີທຸກຄົນທີ່ວ່າໃຫ້ແນວທິດທາງທີ່ດີ ຫຼືໃຫ້ກຳລັງໃຈຕະຫຼອດມາ. Thank you. ມາເຮັດຄລິບ. ຕໍ່ມາເພິ່ນວ່າ ແມ່ນ ແມ່ນນ້ອງ ສູ້ໆເດີ. ນີ້ຕ້ອງຂອບໃຈຫຼາຍໆເດີທຸກຄົນ. ຕໍ່ມາກໍຈະ ສ່ວນຫຼາຍກໍຈະມາສົ່ງຫົວໃຈ ມາສົ່ງສະຕິກເກີສອງນິ້ວ ມາສູ້ໆ ແບບນີ້ນະພີ່ນ້ອງ. ເອົ້າ ຍັງມີຫຼາຍຄລິບຫຼາຍອັນຄອມເມັນມາກໍຫຼາຍໆ. ສາວຫຍັງກໍຕ້ອງຂອບອົກຂອບໃຈທຸກຄົນທີ່ໃຫ້ກຳລັງໃຈເນາະ ກໍບໍ່ເປັນເດີ. ມີຫຼາຍຄອມເມັນ ສາວຫຍັງກໍຍັງບໍ່ໄດ້ອ່ານເດີ. ສາວຫຍັງກໍຊິຄ່ອຍອ່ານມາເທື່ອ ທຸກມື້ທຸກມື້ນີ້ລະເນາະພີ່ນ້ອງເນາະ ຊິຄ່ອຍອ່ານມາເທື່ອລະເລັກລະນ້ອຍ. ອ່ານບາດດຽວກໍຊິຍາວໂພດນີ້ເດ້. ແຕ່ລະຄລິບນີ້ເນາະ ມັນກໍມີຫຼາຍໆ. ເພິ່ນວ່າ ໂອ້ ເຂົ້າໃຈດີເດີ ເພິ່ນວ່າ. ຂອບໃຈຫຼາຍໆ. ເພິ່ນວ່າ ໂອ້ຍ ຍອມຮັບວ່າເຈົ້າເກັ່ງຫຼາຍເດີ ພໍ່ລູກຂ້ອຍກໍຍັງນ້ອຍຢູ່ເດ້ ສົ່ງກຳລັງໃຈໃຫ້ສະເໝີເດີ ເພິ່ນວ່າ. ເຂົ້າໃຈຫົວອົກ ຕອນນ້ອງລ້ຽງລູກເອງສອງຄົນ ນ້ອງກໍຍັງລົ້ມລຸກຄຸກຄານ ເອື້ອຍຢູ່ຕ່າງແດນອີກ ຄ່າຄອງຊີບກໍແພງ. ແມ່ນ ເພາະຫຼາຍຄົນກະເຂົາຜ່ານມາ ເຂົາບໍ່ໄດ້ເຈີຈຸດນີ້ຄືເຮົາ ແລ້ວເຂົາເບິ່ງ ເຂົາກໍຄືແບບ ໂອ້ ມັນກໍອັນນັ້ນ ບາງຄົນກໍບໍ່ເຂົ້າໃຈ ຄົນທີ່ເຄີຍຜ່ານຈຸດນີ້ມາ ຫຼືວ່າຮູ້ສຶກໄດ້ກັບອາລົມຂອງເຮົາ ແລ້ວເຂົາກໍຈະເຂົ້າໃຈເນາະ ຊາບຊຶ້ງໄດ້ເນາະ. ເພິ່ນວ່າ ໂອ້ຍ ສູ້ໆເດີນ້ອງເດີ ເພິ່ນວ່າ. ແມ່ນແລ້ວ ຄວາມເກັ່ງຫຼາຍເດີ ທັງເປັນແມ່ ແລະ ທັງພໍ່ໃຫ້ລູກໂດຍໂຕເອງ ເພິ່ນວ່າເນາະ ສຸດຍອດຂອງແມ່ຍິງເລີຍ ຂອບໃຈຫຼາຍໆ. ຕໍ່ມາເພິ່ນວ່າ ວຽກຂ້າງນອກອາດຈະບໍ່ໄດ້ເທົ່າເຮັດຂອງກິນຂາຍຊ້ຳ ແມ່ນບໍ່ສາວແຍງ? ບາງຄັ້ງຈະແມ່ນພີ່ນ້ອງ ກໍຍ້ອນອັນນີ້ແຫຼະ ອັນໜຶ່ງທີ່ວ່າສາວແຍງຈະບໍ່ໃຫ້ໄປເຮັດວຽກຢູ່ທາງນອກເນາະ ຄືນີ້ແຫຼະ ຄ່າເຮືອນຢູ່ນີ້ບັກແພງໆ ແລ້ວກໍຈັກມັນອີຫຍັງໂຕອີຫຍັງ ລູກເພິ່ນຫຼາຍຄົນເນາະ ຄັນຊ້ຳຊາໂຕເອງໂຕດຽວນະ ຜູ້ອີດຽວ ຫຼືວ່າລູກຫຼາຍຄົນນີ້ໂອເຄ ໄປເຮັດວຽກຢູ່ທາງນອກມັນໄດ້ເງິນເປັນຊົ່ວໂມງເນາະ ໄດ້ເງິນເປັນຊົ່ວໂມງເປັນມື້. ຕົວຢ່າງງ່າຍໆ ສົມມຸດເຮົາໄປເຮັດວຽກຢູ່ຮ້ານອາຫານແມ່ນບໍ່? ວຽກຢູ່ຮ້ານອາຫານນີ້ ສົມມຸດໄດ້ມື້ໜຶ່ງປະມານ ເອົາ ຄືງ່າຍໆຊະ ເລີ່ມຕົ້ນ ສົມມຸດວ່າເລີ່ມຕົ້ນ 120 ເນາະ 120 ດອນ 120 ດອນ ສົມມຸດວ່າຄືຄ່າເຮືອນສາວແຍງ 120 ດອນ ມາຈ່າຍຄ່າເຮືອນເດືອນໜຶ່ງນະ ກໍບໍ່ພໍແລ້ວ. ເຮົາບໍ່ໄດ້ເຮັດວຽກທຸກມື້ເດ້ ມີເທື່ອເຮົາເຮັດຫ້າມື້ ຫ້າມື້ໄດ້ເທົ່າໃດຊີ້ນະ ເຮົາມາໄລ່ເບິ່ງນີ້ ມັນບໍ່ພໍຊ້ຳ ບໍ່ພໍ. ສະນັ້ນສາວແຍງກໍເລີຍຢືນຢັນສູ້ຕາຍ ໄດ້ເທົ່າໃດກໍໄດ້ເທົ່ານັ້ນ ຢ່າງປະມານນີ້ຫັ້ນນະ. ເຮົາມາຂາຍເຄື່ອງ ຄັນມີຄົນຊ່ອຍອຸດໜູນເຮົາຫຼາຍ ເຮົາຍັງມີໂອກາດຫຼາຍໆກວ່າເຮົາໄປເຮັດວຽກ. ມັນມີໂອກາດ ມັນກໍຂຶ້ນກັບຄວາມພະຍາຍາມ ຄວາມສາມາດຂອງເຮົາເອງ ວ່າເຮົາຈະມີປັນຍາເຮັດ ເຮົາຈະມີຄວາມສາມາດເຮັດໃຫ້ມັນຫຼາຍໆກວ່າເຮົາໄປເຮັດວຽກຢູ່ທາງນອກບໍ່ເນາະ. ຄືສາວແຍງນີ້ກໍໄດ້ແຕ່ສ່ຳໄປເຮັດວຽກຢູ່ຮ້ານອາຫານເທົ່ານັ້ນແຫຼະ ເພາະວ່າໄປເຮັດຢູ່ບ່ອນອື່ນເຮົາກໍບໍ່ໄດ້ພາສາເດ້ ເຮົາເວົ້າພາສາອັງກິດບໍ່ໄດ້ ເຮົາໄປເຮັດຢູ່ບ່ອນອື່ນມັນກໍຍາກ. ສຳລັບຢູ່ນີ້ສ່ວນຫຼາຍເຂົາຈະໃຫ້ໄດ້ພາສາເດ້ ບໍ່ຄືຢູ່ບ່ອນອື່ນເນາະ ບາງບ່ອນນີ້ເຂົາກໍບໍ່ໄດ້ພາສາ ເຂົາກໍໃຫ້ເຮັດ ແຕ່ບາງ ແຖວໆນີ້ມັນກໍຕ້ອງໄດ້ພາສາເໝິດສ່ວນຫຼາຍ. ຂະໜາດໄປເຮັດສະໝັກນວດສະໝັກຫຍັງນີ້ ເຮັດເປັນບໍ່ນວດ ເຂົາກໍຍັງໃຫ້ໄດ້ພາສາອັງກິດ ມັນຕ້ອງໄດ້ເວົ້າໄດ້ວ່າເດ້ ກັບຄົນຂາວ ຄົນຕ່າງປະເທດຊັ້ນນະ ພີ່ນ້ອງເອີຍ. ເປັນແນວນັ້ນເນາະ ແນ່ນອນຢູ່ແລ້ວ ເຮົາກໍຕ້ອງເລັ່ງຫາເງິນ. ອັນນີ້ກໍຈັ່ງມີແຕ່ວ່າ ວິງວອນໃຫ້ພີ່ນ້ອງທີ່ວ່າມີນິດຈິດເຈີ ເອື້ອເຟື້ອເຜື່ອແຜ່ ມີນິດເຈີເມດຕາ ຊ່ອຍອຸດໜູນຊອຍແຍງ ໃຫ້ຊອຍແຍງ ພໍວ່າເຫຼືອຖະໄຫຼໄປຮອດ ຊ່ຳຊາລູກຮຽນຈົບ ວ່າຊັ້ນຊະເນາະ. ອັນນີ້ຊອຍແຍງກໍດີເຈີຢູ່ບ່ອນນີ້ທີ່ວ່າມີຄົນອຸດໜູນມາ. ຖ້າວ່າພີ່ນ້ອງທີ່ເບິ່ງຢູ່ບໍ່ຊ່ອຍອຸດໜູນຊອຍແຍງນະ ຊອຍແຍງກໍຈະຢູ່ບໍ່ລອດ ໂອເຄ ຢູ່ບໍ່ລອດ ເປັນໄປບໍ່ໄດ້ທີ່ຊອຍແຍງຊິແບບ ຊິໄປອັນ ໄດ້ເງິນເລັກໆນ້ອຍໆ ມາຈ່າຍຄ່າເຮືອນ ແລ້ວກໍທັງລ້ຽງລູກ ບໍ່ຈັກອີ່ຫຍັງຕໍ່ຫຍັງ ໂອ້ ກໍຕຶກນຶກນອງ. ສະນັ້ນກໍມີແຕ່ຝາກໄວ້ກັບພີ່ນ້ອງໆທີ່ມີຄວາມເມດຕາ ຊ່ອຍອຸດໜູນຊອຍແຍງແດ່ເດີ. ຊ່ອຍອຸດໜູນຊື້ເຄື່ອງຊື້ຂອງຜູ້ເລັກໆນ້ອຍໆ ກໍໄດ້ບຸນໄດ້ຄຸນແລ້ວ ພີ່ນ້ອງກໍຖືວ່າໄດ້ບຸນເປັນມະຫາສານນະເດີ ຊ່ອຍໃຫ້ຜູ້ຍິງຄົນໜຶ່ງກັບລູກໆນີ້ລອດໄປໄດ້ ວ່າຊັ້ນຊະເນາະ. ໂອເຄ ຢູ່ໄດ້ຄືບ້ານຄືເມືອງເນາະ. ຕໍ່ມາເພິ່ນວ່າ ຜູ້ແນະນຳກໍບໍ່ຄຳນຶງເດ້ເນາະ ວ່າມັນຈະເກີດຂຶ້ນກັບອັນ ກັບປີການທີ່ວ່າ ບ້ານຊອຍແຍງອອກຄລິບວ່າອັນ ຄືບໍ່ໄປການຫັ້ນນະເນາະ. ຄັນບອກວ່າຄືບໍ່ໄປການ ໄປການແລ້ວມັນໄດ້ເງິນບຳນານຕອນເຖົ້າ ມັນໄດ້ເງິນດີແລ້ວສະບາຍຕອນເຖົ້າຫັ້ນນະ ເພິ່ນແນະນຳຈັ່ງຊີ້ລະ. ເພິ່ນກໍຄອມເມັນມາວ່າ ຜູ້ແນະນຳກໍບໍ່ຄິດຄຳນຶງໄດ້ບໍ່ວ່າຂຶ້ນກັບປີການເນາະ ແລະລາຍຮັບຂອງແຕ່ລະຄົນ ລາຍຮັບບໍ່ສູງ ປີການກໍບໍ່ຫຼາຍ ເພິ່ນວ່າເນາະ. ແມ່ນ ປີຫຼາຍກໍບໍ່ຫຼາຍ ທີ່ຜ່ານມາບໍ່ໄດ້ເສຍພາສີລາຍຮັບຫຼາຍ ກໍບໍ່ໄດ້ແປວ່າເງິນບຳນານຈະຫຼາຍໆເນາະ ເພິ່ນວ່າ. ທຸກມື້ນີ້ເງິນບຳນານຂອງຫຼາຍໆຄົນກໍບໍ່ໄດ້ພໍໃຊ້. ແມ່ນ ແມ່ນ ແມ່ນຄວາມລາວເນາະ ບາງຄົນກໍໄດ້ໜ້ອຍແທ້ ບາງຄົນກໍໄດ້ຫຼາຍ ຂຶ້ນລາວລະວ່າຫັ້ນແຫຼະ. ຫຼາຍຄົນກໍຍັງຕ້ອງເຮັດການຄືເກົ່າ ຈົນບໍ່ມີແຮງເຮັດພຸ້ນລະ. ແມ່ນລະ ບາງເທື່ອຣີທາຍມາໄດ້ໜຶ່ງ ກໍຈົນໄດ້ເຮັດວຽກ ຈົນໄປເຮັດວຽກເສີມອີ່ຫຍັງບໍ່ອີ່ຫຍັງນີ້ ຈົນໝົດແຮງຫັ້ນແຫຼະ. ຄືລາວວ່າຢູ່ອາເມລິກາມັນຕ້ອງໄດ້ເຮັດແບບນັ້ນເນາະ ເຖົ້າແລ້ວກໍບໍ່ໄດ້ພັກຜ່ອນ ບໍ່ໄດ້ຄືຢູ່ບ້ານເຮົາວ່າເຖົ້າແລ້ວຕ້ອງພັກຜ່ອນຫັ້ນນະ ໃຫ້ລູກໃຫ້ຫຼານປ້ອນຍື່ນເອົາ. ຢູ່ບ້ານເຮົາມັນເປັນແບບນັ້ນເນາະ ຢູ່ນີ້ມັນບໍ່ແມ່ນ. ເພິ່ນວ່າການເຮັດທຸລະກິດສ່ວນຕົວກໍດີຄືກັນ ເພິ່ນວ່າ ຫຼາຍຄັ້ງຈະດີກວ່າການເຮັດການຊ້ຳກໍ ເພິ່ນວ່າ ມີເງິນສົດ ມີລາຍຮັບເຂົ້າປະຈຳ ເອົາໄປເອົາມາ ຜູ້ແນະນຳຢາກອວດຫຼາຍກວ່າຕິ ເພິ່ນວ່າ ໄດ້ດີ ແຕ່ຈັກດີແທ້ຫຼືບໍ່ຮູ້ ບາງທີລາຍຮັບຊາວແຍງອາດຈະຫຼາຍກວ່າ. ໂອ້ຍ ບໍ່ແມ່ນ ບໍ່ແມ່ນພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ກຳລັງໃຈເນາະ. ຊາວແຍງກໍເຕັມທີ່ພີ່ນ້ອງ ຫາເງິນກໍບໍ່ຢູ່ບໍ່ເຊົາ ເພື່ອໃຫ້ຕົວເອງນີ້ລອດໄປເດືອນນີ້ເດືອນໜ້າໄປ. ຫາຊ່ຳນີ້ກໍຍັງບໍ່ມີເງິນເຫຼືອເກັບ ພໍແຕ່ລອດຊື່ໆເນາະພີ່ນ້ອງເນາະ. ເພິ່ນກໍຊິສະບາຍຫັ້ນແຫຼະ ເພິ່ນຈັ່ງແນະນຳເນາະ. ຊາວແຍງກໍຄິດວ່າຈັ່ງນັ້ນ ແຕ່ກໍຂອບໃຈທຸກໆຄົນເດີທີ່ວ່າໃຫ້ແນວຄິດຕ່າງໆມາ. ຊາວແຍງກໍພະຍາຍາມມາທົບທວນໝູນເຊີ ແລ້ວກໍພະຍາຍາມປັບປຸງຢູ່ວ່າ ເຮັດເທື່ອນີ້ມັນຊິ ຫຼາຍຄົນກໍແນະນຳມາເນາະ. ເພິ່ນກໍຢາກໃຫ້ເຮົາສຳບາຍເທື່ອ ສ່ວນທີ່ວ່າຈະໄດ້ເງິນບຳນານຫຼາຍໆຄືນຳພີ່ນ້ອງມາ ຄືເປັນໄປບໍ່ໄດ້ດອກ ເພາະຊາວແຍງບໍ່ໄດ້ໄປເຮັດການເດ້ ສ່ວນຊິຮອດ 40 ປາຍປີນີ້ກໍເປັນໄປ ຊາວແຍງຊິບໍ່ໄດ້ຢູ່ຮອດປານນັ້ນດອກ ຊິກັບເມືອງລາວກ່ອນລະ. ເພິ່ນວ່າ ແມ່ນລະ ມີລູກກໍຍາກນຳລູກຫັ້ນແຫຼະ ໄປເຮັດວຽກບໍ່ໄດ້ ສູ້ໆເດີ ໂດຍ ສູ້ໆ. ເພິ່ນວ່າ ຄົງລຳບາກຫຼາຍເນາະ ຊາວແຍງ ເມື່ອຍນຳເດ. ໂດຍ ເລື່ອງລຳບາກນັ້ນກໍລຳບາກຢູ່ ແຕ່ວ່າຊາວແຍງເປັນຄົນສູ້ຊີວິດມາແຕ່ນ້ອຍຢູ່ແລ້ວເນາະ. ຊາວແຍງ ເຖິງວ່າພໍ່ແມ່ຊາວແຍງບໍ່ໄດ້ເຊີຊາວແຍງໄປເຮັດວຽກເຮັດງານ ບໍ່ໄດ້ເຊີຊາວແຍງໄປເກັບຜັກຫັກໜໍ່ ບໍ່ໄດ້ເຊີຊາວແຍງໄປເອົາຫຼົວເອົາຟືນ ຊາວແຍງເປັນຄົນໄປເອງນະພີ່ນ້ອງ. ພໍ່ແມ່ຊາວແຍງກໍຮູ້ ເມື່ອຊາວແຍງຮູ້ຄວາມຄົນມາແຕ່ນ້ອຍມາ ກໍເຫັນພໍ່ແມ່ເຮັດການແລ້ວ ຊາວແຍງກໍເລີຍບໍ່ມີໄຮ່ມີນາ ແຕ່ວ່າຊາວແຍງພັດໄປເຮັດຊ່ອຍຄົນອື່ນ ຊ່ອຍຄົນຂ້າງເຮືອນ ຊ່ອຍໝູ່ບ້ານ ຊ່ອຍພີ່ນ້ອງເພື່ອນບ້ານທາງນັ້ນ ໄປຫວາຍໄຮ່ນຳເຂົາ ລຳນາຊ່ອຍເຂົາ ກ່ຽວເຂົ້າຕີເຂົ້າຊ່ອຍເຂົາ ແລ້ວເຮັດໃຫ້ຊາວແຍງຮູ້ຊີວິດ ການດຳລົງຊີວິດແບບບ້ານໆ. ຄັນຊາແຕ່ໃຫ້ພໍ່ແມ່ພາເຮັດນະ ພໍ່ແມ່ບໍ່ມີນາ ເພິ່ນເປັນພະນັກງານລັດຖະກອນທົ່ວໄປ ກໍເລີຍແບບວ່າ ຊາວແຍງຈະຮູ້ເຮັດນັ້ນເຮັດນີ້ ຍ້ອນວ່າພໍ່ຊາວແຍງກໍເປັນແພດເປັນດັອກເຕີ ເພິ່ນເຮັດນັ້ນເຮັດນີ້ ຊາວແຍງກໍເລີຍຮູ້ເລື່ອງຢູກເລື່ອງຢາເລັກໆນ້ອຍໆ ເພາະວ່າຊຶມຊັບມາຈາກພໍ່ນີ້. ຜູ້ຄົນກໍຖາມວ່າ ເອະ ເຈົ້າເປັນຫຍັງຄືຮູ້ເຮັດນັ້ນເຮັດນີ້ ເຈົ້າຄືຮູ້ເຮັດຢາ ເຈົ້າຄືຮູ້ເຮັດກະທຽມດຳ ເຈົ້າຄືຮູ້ເຮັດອັນນັ້ນອັນນີ້ຊີ້ນະ ກໍຊຶມຊັບມາຈາກພໍ່ຈາກແມ່ເດ້ຊີ້ນະ. ຄືແມ່ກໍຄືມັກເວົ້າເກັ່ງໆ ມັກເວົ້ານັ້ນນີ້ຫຼາຍ ກໍໄດ້ມາຈາກແມ່ແດ່. ແມ່ກໍເປັນອາຈານສອນທາງວິຊາຫັດແຕ່ງພາສາລາວ ອີ່ຫຍັງປະມານນີ້ເນາະ ກໍເລີຍແບບ ກໍເລີຍຊຶມຊັບການເວົ້າການວ່ານຳແມ່ມາບໍ ຊີ້ປະມານນີ້ຫັ້ນນະ. ພໍ່ກໍເປັນນັກຮຽນ ພໍ່ແມ່ກໍສອນເຮົາຕະຫຼອດຊີ້ເນາະ ແມ່ກໍສອນຢູ່ໂຮງຮຽນນຳ ມ.ຕົ້ນ ມ.ປາຍນີ້ແຫຼະ ສອນເໝິດ ມັນກໍສັບໆໄປນັ້ນແຫຼະພີ່ນ້ອງ. ກໍຊິວ່າ ບ້າ ຄລິບນີ້ຍາວຄັກພີ່ນ້ອງ. ວ່າເລື່ອງລຳບາກ ລຳບາກນີ້ມັນກໍຂຶ້ນກັບເຮົາ ຖ້າຄົນບໍ່ເຄີຍເຮັດອີ່ຫຍັງຈັກດີ ແລ້ວມາເຈີແບບນີ້ນີ້ ລຳບາກແທ້ໆ ໄປບໍ່ລອດອີ່ຫຼີ. ເຈົ້າຢາກກິນອີ່ຫຍັງ ເຈົ້າກໍບໍ່ໄດ້ກິນສົມໃຈ ຄືສາວຍາງນີ້ ມັນບໍ່ໄດ້ມີອາຫານຄືທີ່ສາວຍາງຢາກກິນ ແຕ່ສາວຍາງກໍສັນຫາເຮັດມາໄດ້ເນາະ. ເຈົ້າຢາກກິນຫຍັງຂ້ອຍກໍເຮັດເອງ ຢາກກິນຫຍັງຂ້ອຍກໍຊອກເອງ ບໍ່ມີຂ້ອຍກໍປູກເອົາ ເປັນແນວນັ້ນ ກໍເລີຍໄດ້ກິນ. ຂຶ້ນກັບເຮົາເດີພີ່ນ້ອງເດີ. ຄັນວ່າເຮົາບໍ່ເຮັດອີ່ຫຍັງຈັກໜ້ອຍ ເຮົາບໍ່ຮູ້ຫຍັງຈັກໜ້ອຍ ມັນກໍແຮ່ງລຳບາກຫຼາຍ. ເຮົາມີພື້ນຖານຢູ່ແລ້ວ ເຮົາກໍເລີຍເປັນພື້ນຖານໄທບ້ານນອກ ເຮົາເປັນບ້ານນອກນະ ກໍເລີຍບໍ່ຫວັ່ນກົວບໍ່ຢ້ານກັບເລື່ອງເລັກໆນ້ອຍໆສ່ຳນີ້ ພໍເຮັດໄດ້ສູ້ໄຫວຢູ່ເນາະ. ເພິ່ນວ່າ You are very good mom, thank you so much. ຕໍ່ມາເພິ່ນວ່າ ເຈົ້າຊິຖິ້ມລູກກັບເມືອຢູ່ລາວໄດ້ຫວາ? ບໍ່ຄິດຮອດຫາເຂົາບໍ? ຈັ່ງໃດເຂົາກໍມີແຕ່ຜູ້ຍິງ ຫຼືວ່າເອົາລູກເມືອນຳບໍ? ເພິ່ນວ່າຊີ້ເນາະ. ກໍຍ້ອນຈັ່ງຊີ້ແຫຼະ ຍັງບໍ່ກັບຕອນນີ້ນະ ກໍຍ້ອນປະຖິ້ມບໍ່ໄດ້ ປະຖິ້ມບໍ່ໄດ້ ກໍເລີຍໄດ້ຕ້ອງອົດທົນ ສົ່ງເຂົາຮ່ຳເຂົາຮຽນ ເທກແຄເຂົາຮຽນ. ຢູ່ນີ້ນະ ເດັກນ້ອຍນີ້ເຂົາຍັງໄປເອງບໍ່ໄດ້. ກົດໝາຍຂອງເມການີ້ ອາຍຸນະ ຢູ່ນີ້ລັດອື່ນສາວຍາງບໍ່ຮູ້ເນາະ ສຳລັບຢູ່ລັດນີ້ມັນບໍ່ຮອດ 13 ປີນະ ບໍ່ໃຫ້ໄປໂຮງຮຽນເອງ ບໍ່ໃຫ້ຍ່າງໄປຕາມຖະໜົນຫົນທາງ ເຖິງຊິເກີຊິໄກກໍຢ່າ ບໍ່ໃຫ້ຍ່າງ ຜູ້ປົກຄອງຕ້ອງໄປສົ່ງ ພໍ່ແມ່ຕ້ອງໄປສົ່ງຢູ່ໂຮງຮຽນ ໄປຮັບຢູ່ໂຮງຮຽນ. ເດັກນ້ອຍຫັ້ນນະ ຄັນເຫັນເດັກນ້ອຍບໍ່ຮອດອາຍຸ 13 ປີ ຍ່າງໄປຕາມຖະໜົນຫົນທາງນີ້ ຕຳຫຼວດເຫັນ ຕຳຫຼວດຈອດຖາມໂລດ ແລ້ວຈະເປັນຄວາມຜິດຂອງພໍ່ແມ່ ແລ້ວຈະເປັນຄວາມຜິດຂອງເຮົາ. ມັນເປັນແບບນັ້ນນະພີ່ນ້ອງ ຕ້ອງເຮັດໃຫ້ເຂົາ ລ້ຽງເຂົາ ໄປຮັບສົ່ງເຂົາຈົນເຍີະ ພີ່ນ້ອງເອີຍ ມັນເປັນແບບນັ້ນ. ໄປຮັບໄປສົ່ງຈັກເທື່ອຈັກຮອບ ນັ້ນແຫຼະ ກໍເລີຍບໍ່ໄດ້ມີເວລາໄປເຮັດກອງເຮັດການຄືເພິ່ນ. ກໍບໍ່ເປັນເລີເນາະພີ່ນ້ອງເນາະ ອົດໄປຈັ່ງຊີ້ກ່ອນ. ຖາມວ່າ ຄືນາງຈອຍນີ້ກໍຢາກກັບນຳໄດ໋ນະ ເຫັນບໍ່? ມີເຈີຄວາມຜິດຫວັງແນວນີ້ ແລ້ວມັນກໍທໍ້ແທ້ ທໍ້ແທ້ຂຶ້ນມາ ແລ້ວກໍບອກວ່າ ແມ່ ຖ້າວ່າແມ່ກັບເມືອງລາວ ລູກກໍຊິກັບນຳ. ໂອເຄ ແມ່ກໍບໍ່ຫ້າມ. ໄປຢູ່ໃສມັນກໍ ເຮົາສ້າງໄດ້ອະນາຄົດເຮົາ ຢູ່ເມືອງລາວກໍດີ ແຮ່ງເປັນບ້ານເກີດເມືອງນອນເຮົາ. ເຮືອນຊານເຮົາກໍມີ ດິນດອນຕອນຫຍ້າເຮົາກໍມີ ແຮ່ງບໍ່ໄດ້ມີເຮືອນເຊົ່າເຂົາຊື້ຄືຢູ່ນີ້ ຫາໄດ້ເທົ່າໃດກໍເປັນເງິນຄຳຂອງເຮົາໝົດ ມັນກໍແຮ່ງສຳບາຍຕົວະ ວ່າຊີ້. ກໍຕາມເຈີເດັກນ້ອຍ ເພິ່ນຢາກນຳແມ່ເມືອກໍເມືອ ເພິ່ນບໍ່ຢາກນຳເມືອກໍພາຄົນຮັກຄົນແພງອາໄສຢູ່ນີ້ໃຫ້ເຂົາ. ຄົນຢູ່ນີ້ນະພີ່ນ້ອງ ຮອດອາຍຸເຂົາແລ້ວ ເຂົາໄປເຊົ່າເຮືອນຢູ່ເອງ ເຂົາບໍ່ໄດ້ມາຢູ່ນຳພໍ່ນຳແມ່ ບໍ່ໄດ້ເພິ່ງພາອາໄສ. ຮອດ 18 ປີ 9 ປີ 20 ປີແລ້ວ ເຂົາໄປເຊົ່າເຮືອນຢູ່ເອງ ແບບເຂົາຮັບຜິດຊອບຊີວິດຂອງຕົວເອງເຂົາຫັ້ນນະ ເຂົາກໍໄປຫາວຽກເຮັດເອງ. ຢູ່ນີ້ມັນບໍ່ອຶດວຽກເຮັດຫັ້ນນະ ເດັກນ້ອຍນະ ວຽກງ່າຍສຳບາຍກໍມີ ສ່ຳວ່າແຕ່ສ່ຳເສີດອາຫານ ເຈົ້າກໍຢູ່ໄດ້ແລ້ວ ຊີ້ຫັ້ນນະ. ເດັກນ້ອຍເຂົາຮຽນຈົບມາ ເຂົາພາສາອັງກິດກໍເກັ່ງ ໃຫ້ເຂົາໄປເຮັດວຽກທີ່ດີກວ່າເຮົາກໍໄດ້ ມັນກໍບໍ່ໄດ້ຍາກ ປະມານນັ້ນນະພີ່ນ້ອງນະ. ເພິ່ນວ່າ ເຈົ້າມີຜົວຫຼືຍັງ? ມີແລ້ວຈ້າເນາະ. ບາງຄົນມາເມີໆ ເຂົາກໍບໍ່ທັນໄດ້ຕິດຕາມເຮົາ ມາເມີແລ້ວເຂົາກໍຈະຖາມເຮົາມາ ວ່າເຮົາກໍຈະ ທຸກຄົນຖາມມາ ສັນຍາກໍຍັງບອກສະເໝີວ່າມີຜົວແລ້ວ. ໂອເຄ. ເຈົ້າລະຄິດຫຼາຍນຳເອື້ອຍລາວຂາຍເຄື່ອງ ກັບເຮັດຄລິບນີ້ລະ ເຮັດຄລິບນີ້ລາວແຮ່ງໄດ້ເງິນບັກຫຼາຍໆ. ອໍ ອັນນີ້ແມ່ນເຂົາເວົ້າໃຫ້ພະເອກ ອັນນີ້ນະ. ຄອມເມັນນີ້ເພິ່ນວ່າ ເຈົ້າລະຄິດຫຼາຍນຳເອື້ອຍລາວ ລາວຂາຍເຄື່ອງແລ້ວກໍເຮັດຄລິບ ລາວແຮ່ງໄດ້ເງິນບັກຫຼາຍໆອີກ ເພິ່ນວ່ານີ້. ຂອບໃຈຫຼາຍໆເດີພີ່ນ້ອງ. ສັນຍາກໍພະຍາຍາມໃຫ້ມັນຫຼາຍໆທີ່ສຸດ ອັນນີ້ເທົ່າທີ່ຈະເຮັດໄດ້ເນາະ. ຊ່ວງໃດທີ່ສັນຍາໝັ່ນເລັ່ງເຮັດຄລິບຫຼາຍນະ ເງິນມັນກໍຂຶ້ນປຶບໆໆໆ. ຄັນວ່າສັນຍາເມື່ອຍ ເຮັດຄລິບກໍອຶດໆອັດໆ ເຮັດແຕ່ພໍມີຊື່ໆ ແຕ່ບໍ່ໄດ້ເນັ້ນໜັກ ບໍ່ໄດ້ເນັ້ນອີ່ຫຍັງ ແລ້ວເງິນມັນກໍຢູ່ບ່ອນເກົ່າ ແລ້ວມັນກໍບໍ່ຂຶ້ນ ຢູ່ບ່ອນເກົ່າຢູ່ນັ້ນ. ເຮົາຕ້ອງໄດ້ລົງຮັກສາລະດັບເງິນຂອງມັນຈັ່ງຊີ້ເນາະ. ເຮັດອີ່ນີ້ມັນຫຼາຍໆຊ່ອງທາງເດີພີ່ນ້ອງເດີ ໄດ້ທັງເງິນອັນຄອນເທັນນີ້ເນາະ ໄດ້ທັງເງິນຄອນເທັນ ໄດ້ທັງເງິນການຂາຍເຄື່ອງ ໄດ້ທັງໂບນັດ ໄດ້ທັງ ໂອ້ ຫຼາຍໆຢ່າງພີ່ນ້ອງ. ຖ້າເຮົາເຮັດໄດ້ນະກໍດີ ຖືວ່າມັນກໍຄ່ອຍໄດ້ເທື່ອນ້ອຍ ເຖິງບໍ່ຫຼາຍກໍຄືໄດ້ເດີພີ່ນ້ອງເດີ. ຄັນໄດ້ເງິນລະດັບ ຊີ້ນະ 500 ຢູ່ເມືອງລາວ ເຮົາກໍພໍຈ່າຍຄ່ານ້ຳຄ່າໄຟເຮົາແລ້ວເດເນາະ. ເຮັດໄປເລື້ອຍໆ ມັນກໍໄດ້ຫຼັກພັນ ກໍແຮ່ງສຳບາຍຕົວະພີ່ນ້ອງເນາະ. ເພຈເກົ່າສັນຍາແຕ່ກີ້ມັນໄດ້ຫຼັກພັນແລ້ວ. ເພຈທີ່ວ່າຊື່ຍັງວິນມີວິນເນີຫັ້ນນະ ຕອນນັ້ນໄດ້ຫຼັກພັນ ພັນປາຍແລ້ວ ໃນທີ່ສຸດສາວຍັງກໍປິດມັນ ປິດມັນແລ້ວມາສ້າງໃໝ່ເນາະ ກໍຍ້ອນວ່າມັນມີອຸປະສັກ ສາວຍັງກໍເລີຍປິດມັນ ແຕ່ກໍບໍ່ເປັນເລີຍ ໂຕໃດໄດ້ເປັນຂອງເຮົາ ເຮົາກໍເອົາ ໂຕໃດບໍ່ໄດ້ເຮົາກໍເລີ່ມໃໝ່ ຍັງບໍ່ສາຍ ຄັນເຮົາຍັງມີເຈີສູ້ຫັ້ນນະ ບໍ່ມີເລີຍທີ່ເປັນໄປບໍ່ໄດ້ ເຫັນບໍ່? ຄັນຍັງເລີ່ມໃໝ່ແຕ່ເດືອນ 4 ປີກາຍ ດຽວນີ້ມາຮອດປີໜຶ່ງ ຄົນຟອລໂລຄືນມາເກືອບຮອດແສນຄືເກົ່າ ແຕ່ກີ້ກໍເກືອບຮອດແສນແລ້ວ ສາວຍັງຖິ້ມໝົດ ຄົນຟອລໂລແຕ່ກີ້ ສາວຍັງກໍຕັດສິນໃຈຖິ້ມ ບໍ່ເສຍດາຍອະເດີເນາະ ມັນເປັນໄປບໍ່ໄດ້ແລ້ວນີ້ ມັນຫຍຸ້ງຍາກ ກໍເລີຍມາເຮັດໃໝ່ ດຽວນີ້ມາປີໜຶ່ງນີ້ ຄົນກໍຟອລໂລ 80,000 ປາຍແລ້ວ ແມ່ນບໍ່? ເກືອບຮອດແສນແລ້ວນີ້ ໂອເຄ ສາວຍັງກໍຕ້ອງຂໍຂອບໃຈຫຼາຍໆທຸກຄົນທີ່ໃຫ້ກຳລັງໃຈ ບໍ່ປະບໍ່ຖິ້ມ ຍັງຟອລໂລສາວຍັງຕະຫຼອດມາເນາະ Thank you ເດີ. ຕໍ່ມາເພິ່ນວ່າ ແມ່ນໆ ຂ້ອຍຜູ້ໜຶ່ງທີ່ມີລູກຫຼາຍ ບາງຄົນກໍຢາກຢອກຂ້ອຍໄປມາໄປພັກ ແລ້ວກໍເອົາໄປເຮັດງານນຳ ມາຄິດໄລ່ເງິນເຮັດງານ ພໍດີເອົາໄປຈ້າງລູກເນາະ ເທກແຄລູກ ບໍ່ໄດ້ອີ່ຫຍັງຊ້ຳ ແມ່ນຄວາມ ຄືເຮົາເຮັດເອົາລູກນັ້ນນີ້ນະ ຢູ່ເມການະ ຄັນຈະເອົາລູກໄປຈ້າງຄົນອື່ນລ້ຽງນະພີ່ນ້ອງ ແຮງເສຍຫຼາຍກວ່າເຮົາໄປເຮັດວຽກອີກ ຍັງບໍ່ມີເງິນໄປຈ້າງເຂົາຊ້ຳ ຈ້າງເດັກນ້ອຍມັນແຮງແພງ ສະນັ້ນເຮົາເອົາລູກເອງດີກວ່າ ແລ້ວເຮົາເຮັດມາລອກຕອກແຕກໄລ່ທົ່ວເດີກໍໄດ້ເນາະ ມັນເປັນການດີກວ່າ ສາມາດເຮົາຊິວຸ່ນວາຍໄປເຮັດວຽກບໍ່ ຫຼືເອົາລູກໄປຈ້າງເຂົານີ້ບໍ່ໄດ້ ບໍ່ລອດ ບໍ່ລອດເດີພີ່ນ້ອງເດີ ເພາະວ່າເງິນເຂົາເຮົາມັນໜ້ອຍ ເຮົາບໍ່ໄດ້ເປັນເຮັດການນັ້ນ ຄືພວກເມກາເຂົາເປັນລໍເຢີບໍ່ ເປັນດັອກເຕີບໍ່ ເຂົາໄດ້ເງິນເດືອນສູງນະ ພວກນັ້ນໂອເຄ ເຂົາໄປພາຄົນລ້ຽງໄດ້ ເຂົາໄດ້ເງິນເປັນຊົ່ວໂມງ 600 700 ດອນ ໄດ້ຊົ່ວໂມງເປັນພັນດອນພຸ້ນ ມັນກໍໄດ້ລະພີ່ນ້ອງ ພວກເຂົາເຮັດການແນວນີ້ນະ ເຮົາມັນເປັນກຳມະກອນເຂົານີ້ ເປັນກຳມະກອນເຂົາຊິໄປຈ້າງເຂົາລ້ຽງລູກຕື່ມ ບໍ່ຕາຍ ກໍເລີຍວ່າຫົວຫຼອນດອກເນີພີ່ນ້ອງ ຫາຊິໄປຢູ່ໄດ້ເນາະ. ເພິ່ນວ່າ ຂ້ອຍກໍຖ້າລູກເຍີແລ້ວ ຂ້ອຍກໍຊິກັບລາວຄືກັນ ເພິ່ນວ່າ ໂດຍ ແລ້ວພ້ອມກັບເດີພີ່ນ້ອງ ໄປສ້າງສາບ້ານເຮົາ ໄປຢູ່ພຸ້ນ ຢູ່ນຳພໍ່ນຳແມ່ ເຮືອນຊານບ້ານຊ່ອງເຮົາ ກິນເຂົ້າພາເຂົ້າດຽວກັນ ອົບອຸ່ນຈິດໃຈ ອົບອຸ່ນກາຍ ອົບອຸ່ນໃຈ ນອນຫຼັບຝັນດີ ໂອເຄເນາະ. ແມ່ນລະ ເອົາ ດຽວຂ້ອຍກັບເນາະ ເຂົ້າໃຈຊີວິດແມ່ລ້ຽງດ່ຽວເນີ ແມ່ນ ກໍວ່າຜູ້ໃດເຈີມາແລ້ວກໍເຂົ້າໃຈແນ່ນອນ ຂອບໃຈຫຼາຍໆເນາະ. ຊິເປີດຮ້ານອາຫານແລ້ວບໍ່ເອື້ອຍເອີຍ? ໂດຍ ກຳລັງເປີດຢູ່ ແປງຢູ່ ແປງແລ້ວແປງອີກ ແປງແລ້ວແປງອີກ. ເປີດຮ້ານອາຫານຢູ່ເມການີ້ ມັນບໍ່ແມ່ນຂອງຂີ້ງ່າຍ ຂອງຂີ້ໄກ່ ບໍ່ແມ່ນຂອງໂກຍໆ ພີ່ນ້ອງ ສຸດຍອດເລີຍ. ເຮົາມາເຈີແລ້ວເຮົາຈັ່ງຊິຮູ້ເນາະ ແຕ່ວ່າເຮົາກໍຕ້ອງເຮັດໃຫ້ຖືກຕ້ອງ ຈົນເຂົາອະນຸຍາດ ມັນຈັ່ງຜ່ານພຸ້ນນະ ຈັ່ງຊິເຮັດໄດ້. ເຮົາຕ້ອງແປງໄປເລື້ອຍໆຈົນແລ້ວ. ຕໍ່ມາເພິ່ນວ່າ ເປັນທັງພໍ່ທັງແມ່ໃນເວລາດຽວກັນ ອັນນີ້ຍັງວ່າລູກເຍີ ຄິດເຊີຕອນເຂົາຍັງນ້ອຍ ແມ່ນຜ່ານຄວາມທໍລະມານ ອົດທົນ ອົດທົນເກີນທີ່ແມ່ຍິງຄົນໜຶ່ງຈະເຮັດໄດ້ ແຕ່ເຈົ້າກໍຜ່ານມາ ແລະ ຍັງທົນຕໍ່ໄປອີກ. ຜູ້ທີ່ແຕ່ງງານກັບເຈົ້າໄດ້ ຖືວ່າຮັບສະພາບເຂົ້າກັນໄດ້ດີຄືກັນ. ໂດຍ ຂອບໃຈຫຼາຍໆເດີ. ເອົາລູກກັບລາວບໍ່ໄດ້ຫວາ? ລາວແນມເບິ່ງແຕ່ລະມື້ນະ ອີ່ຕົນສາວຍັງເດ. ໂດຍ ກັບໄດ້ຢູ່ ແຕ່ວ່າລູກເຮົາຍັງນ້ອຍຍັງຮຽນ ສົມມຸດສາວຍັງກັບເມືອງລາວ ສົມມຸດເຂົາຢາກໄປຮຽນຈີນ ຢາກຮຽນຫວຽດບໍ່ ຢາກຮຽນອີ່ຫຍັງກະຢ່າ ເກົາຫຼີ ຍີ່ປຸ່ນ ອີ່ຫຍັງຊີ້ນະ ມັນກະຕ້ອງຂຸ້ນຂ້ຽວຫາເງິນຄືເກົ່າ. ຄືສາວຍັງຢູ່ນີ້ມັນ ສາວຍັງຂໍໃຫ້ລັດຖະບານຊ່ອຍເດ້ ເພາະວ່າເຮົາບໍ່ໄດ້ເຮັດວຽກ ເຮົາກໍຂໍໃຫ້ລັດຖະບານຊ່ອຍວ່າ ໃຫ້ລູກຂ້ອຍຮຽນຟຣີໄດ້ບໍ່ ເຮົາກໍໄປອະພາຍເອົາເນາະ ລັດຖະບານເຂົາກໍຊ່ອຍ. ຄືນາງຈອຍນີ້ ໂອ້ ຮຽນຊົ່ວເທີມໜຶ່ງຈ່າຍເປັນ 3-4 ໝື່ນໂດລາເທົ່ານີ້ເນາະ ຮຽນມະຫາໄລແມ່ນບໍ່? ແຕ່ວ່າເຮົາກໍບອກເຂົາ ຂໍເຂົາວ່າເຮົານີ້ບໍ່ໄດ້ເຮັດວຽກເຮັດການ ເຮົາບໍ່ມີເງິນສົ່ງລູກຮຽນ ເຮົາຢູ່ລ້າ ແລ້ວເຮົາກໍໄປຂໍເຂົາເຈົ້າ ແລ້ວລັດຖະບານເຂົາເຈົ້າຊ່ອຍ ເຂົາຊ່ອຍດີໆ ພີ່ນ້ອງເນີ ຢູ່ນີ້ເນີ. ຖ້າວ່າເຮົາບໍ່ມີວຽກເຮັດງານທຳ ເຂົາເຈົ້າຊ່ອຍອີ່ຫຼີ ແຕ່ວ່າເຮົາຕ້ອງເຮັດເປັນ ຂໍເປັນ ມີເຫດຜົນ ແລ້ວເຂົາກໍຈະມາເຊັກມາກວດກາວ່າເຈົ້າຢູ່ລ້າແທ້ບໍ່ ເຈົ້າເປັນແມ່ລ້ຽງດ່ຽວແທ້ບໍ່ ອີ່ຫຍັງປະມານນີ້ ແລ້ວເຂົາຈະຊ່ອຍ ຊ່ອຍແນວຢູ່ແນວກິນ ອີ່ຫຍັງປະມານນີ້. ອັນນັ້ນແຫຼະ ເຮົາກໍຢູ່ໄດ້ໄປອີກວິທີໜຶ່ງ ອັນນັ້ນເນາະ. ໂອເຄ ຍັງຫຼາຍອີ່ຫຼີພີ່ນ້ອງເອີຍ ແລ້ວມື້ໜ້າຈັ່ງຊິອ່ານເນາະ. ນີ້ເຫັນບໍ່ ມີບໍ່ ຫຼາຍອີ່ຫຼີ ອໍຫຼໍ ຊັ້ນຍັງຄ່ອຍອ່ານໄປເທື່ອລະເລັກລະນ້ອຍເດີ. ນີ້ ສະຕິກເກີກໍເຕັມລົວໆໆ ນີ້ກໍຄືຂໍ້ຄວາມ ຄອມເມັນ ຄອມເມັນທັງນັ້ນເລີຍ. ຕ້ອງຂອບອົກຂອບໃຈຫຼາຍໆເນາະ. ໂອ້ ຍັງມີຄອມເມັນອັນໜຶ່ງຫຼາຍໆ ໂຕນີ້ສັນຍັງຊິອ່ານເດີ. ໂອ້ ມື້ໜ້າຊະ ເອົາໄວ້ມື້ໜ້າຊະ. ອັນນີ້ມັນຊິໝົດລະ ໝົດເວລາລະ. ໂອເຄ ບາຍ thank you.